ເມືອງເຊໂປນລະນຶກເຖິງວັນສາກົນຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ 25 ພະຈິກ. ຕອນເຊົ້າວັນທີ 13 ທັນວາ 2016 ຢູ່ສະໂມສອນຫ້ອງວ່າການປົກຄອງເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດພິທີລະນຶກວັນສາກົນຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ໂດຍການເປັນປະທານຂອງທ່ານ ຄຳຫຼ້າ ພູມີໄຊ ຮອງເຈົ້າເມືອງເມືອງເຊໂປນ, ທ່ານນາງ ບຸນຍອມ ເທບບູລີ ຫົວໜ້າຫ້ອງການສົ່ງເສີມຄວາມກ້າວໜ້າແມ່ຍິງ ແລະ ວຽກງານແມ່ ແລະ ເດັກ ແຂວງສະຫວັນນະເຂດ ພ້ອມຄະນະ, ມີບັນດາຫົວໜ້າຄະນະຫ້ອງການອ້ອມຂ້າງເມືອງ, ຮາກຖານແມ່ຍິງແຕ່ລະບ້ານ, ຄູອາຈານ, ນັກຮຽນທີ່ມາຈາກສອງໂຮງຮຽນປະຖົມອຸດົມສຸກ ແລະ ໂຮງຮຽນມັດທະຍົມສົມບູນເຊໂປນ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານນາງ ບຸນຍອມ ເທບບູລີ ກໍຂຶ້ນຜ່ານສານອວຍພອນຂອງພະນະທ່ານຮອງນາຍົກລັດຖະມົນຕີແຫ່ງ ສປປ ລາວ. ຫຼັງຈາກນັ້ນ, ທ່ານ ຄຳຫຼ້າ ພູມີໄຊ ກໍໄດ້ໃຫ້ກຽດຂຶ້ນຜ່ານເອກະສານປະຫວັດຄວາມເປັນມາ ວັນສາກົນຍຸຕິຄວາມຮຸນແຮງຕໍ່ແມ່ຍິງ 25 ພະຈິກ, ກົດໝາຍວ່າດ້ວຍສິດທິເດັກ ແລະ ເອກະສານສົນທິສັນຍາວ່າດ້ວຍການລົບລ້າງທຸກຮູບການຈຳແນກຕໍ່ແມ່ຍິງ, ກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍໃນ ສປປ ລາວ. ຈຸດປະສົງໃນການຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ ດ້ວຍການປ້ອງກັນ, ປົກປ້ອງ, ການຊ່ວຍເຫຼືອຜູ້ຖືກເຄາະຮ້າຍ ແລະ ແກ້ໄຂການໃຊ້ຄວາມຮຸນແຮງດັ່ງກ່າວ ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກ, ແນໃສ່ຈຳກັດທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ, ຍົກສູງຖານະບົດບາດ, ກຽດສັກສີຂອງແມ່ຍິງ ແລະ ເດັກ, ບັນລຸຄວາມສະເໝີພາບຍິງຊາຍ, ປະກອບສ່ວນສ້າງສັງຄົມໃຫ້ມີຄວາມສະຫງົບ, ສາມັກຄີ, ປອງດອງ, ຍຸຕິທຳ ແລະ ສີວິໄລ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ນອກຈາກນັ້ນ, ໃນພິທີກໍໄດ້ມີການຈັດກິດຈະກຳຖາມຕອບ ເພື່ອເອົາຂອງຂວັນລາງວັນ. ອັນນີ້ກໍເພື່ອເປັນການທົດສອບຄວາມຮູ້, ພິກໄຫວຄວາມສາມາດຂອງບັນດານ້ອງນ້ອຍນັກຮຽນ ແລະ ພະນັກງານທີ່ເຂົ້າຮ່ວມໃນຄັ້ງນີ້ອີກດ້ວຍ. ກຳມະບານຮາກຖານສຶກສາທິການ ແລະ ກິລາເມືອງເຊໂປນ ຈັດກອງປະຊຸມໃຫຍ່ຂັ້ນຂອງຕົນ. ກອງປະຊຸມໃຫຍ່ຄັ້ງທີ 5 ຂອງກຳມະບານຮາກຖານສຶກສາທິການ ແລະ ກິລາເມືອງເຊໂປນ ແຂວງສະຫວັນນະເຂດ ໄດ້ໄຂຂຶ້ນໃນຕອນເຊົ້າວັນທີ 15 ທັນວາ 2016 ຢູ່ຫ້ອງປະຊຸມສຶກສາທິການ ແລະ ກິລາເມືອງເຊໂປນ ຂຶ້ນຢ່າງເປັນທາງການ ໂດຍການເປັນປະທານຂອງທ່ານ ຄຳພອງ ໄຊທະບຸດ ກຳມະການພັກເມືອງ, ປະທານສະຫະພັນກຳມະບານເມືອງເຊໂປນ, ທ່ານ ຄຳເພັດ ໄຊຍະເທບ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການກິລາເມືອງ. ເຂົ້າຮ່ວມມີບັນດາທ່ານໃນຄະນະສະຫະພັນກຳມະບານສຶກສາ ພ້ອມດ້ວຍສະມາຊິກ, ແຂກຖືກເຊີນທີ່ມາຈາກຮາກຖານໜ່ວຍກຳມະບານອ້ອມຂ້າງ. ທ່ານ ບຸນຮຸ່ງ ວັດຈະເລີນແພງ ປະທານກຳມະບານຮາກຖານສຶກສາທິການກິລາເມືອງ ໄດ້ສະຫຼຸບຕີລາຄາຄືນກ່ຽວກັບການເຄື່ອນໄຫວຂອງຮາກຖານກຳມະບານໃນຕະຫຼອດໄລຍະຜ່ານມາ. ຄະນະກຳມະບານຮາກຖານສຶກສາທິການກິລາເມືອງ ໄດ້ສຸມໃສ່ໃນການຈັດຕັ້ງເຄື່ອນໄຫວວຽກງານກຳມະບານຕາມພາລະບົດບາດໜ້າທີ່ຂອງອົງການຈັດຕັ້ງກຳມະບານ ໂດຍປະຕິບັດຕາມລະບຽບຂອງສະຫະພັນກຳມະບານລາວວາງອອກ ເພື່ອເຕົ້າໂຮມຄວາມສາມັກຄີເປັນປຶກແຜ່ນໃນໝູ່ພະນັກງານລັດຖະກອນ, ກຳມະກອນພາຍໃນສຶກສາໄດ້ເປັນຢ່າງດີ, ຮັບປະກັນຕໍ່ສິດຜົນປະໂຫຍດຂອງພະນັກງານລັດຖະກອນ, ກຳມະກອນຕາມກົດໝາຍກຳມະບານລາວ ແລະ ກົດໝາຍແຮງງານ, ເຮັດໃຫ້ເຂົາເຈົ້າມີຄວາມເຊື່ອໝັ້ນ ແລະ ຕື່ນຕົວເຂົ້າຮ່ວມທຸກການເຄື່ອນໄຫວຂອງອົງການຈັດຕັ້ງກຳມະບານລາວ. ໄປພ້ອມດຽວກັນນັ້ນ, ກໍໄດ້ນຳເອົາບັນດາເນື້ອໃນເອກະສານຕ່າງໆ ມາເຜີຍແຜ່ໃຫ້ສະມາຊິກກຳມະບານພາຍໃນຮາກຖານສຶກສາເມືອງ ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດໜ້າທີ່ວຽກງານເຄື່ອນໄຫວອົງການຈັດຕັ້ງ ເຊັ່ນ ເອກະສານວັນສຳຄັນຕ່າງໆຂອງຊາດ. ທົ່ວສຶກສາທິການກິລາເມືອງ ມີພະນັກງານລັດຖະກອນທັງໝົດ 43 ຄົນ, ຍິງ 13 ທີ່ສັງກັດຢູ່ແຕ່ລະຂະແໜງການ, ໜ່ວຍງານອ້ອມຂ້າງ. ໃນນັ້ນເປັນສະມາຊິກກຳມະບານ 43 ສະຫາຍ, ຍິງ 13 ແລະ ໄດ້ເຂົ້າເປັນສະມາຊິກກອງທຶນຊ່ວຍເຫຼືອເຊິ່ງກັນແລະກັນ ລັດຖານຸເຄາະ 38 ສະຫາຍ, ຍິງ 11. ໃນພິທີກໍໄດ້ມີການມອບໃບຍ້ອງຍໍຂັ້ນແຂວງໃຫ້ກົມກອງຮາກຖານກຳມະບານສຶກສາທິການ ແລະ ກິລາ, ໃບຍ້ອງຍໍຂັ້ນເມືອງໃຫ້ແກ່ບຸກຄົນຜູ້ທີ່ມີຜົນງານດີເດັ່ນຈຳນວນ 12 ສະຫາຍ, ໃບຊົມເຊີຍ 16 ສະຫາຍ, ໂດຍເປັນກຽດມອບໂດຍທ່ານ ຄຳຟອງ ໄຊທິບຸດ ຂຶ້ນຮັບຕາງໜ້າກົມກອງຮາກຖານ ບຸກຄົນດີເດັ່ນ, ຊ້ອງໜ້າສະມາຊິກ ແລະ ແຂກເຂົ້າຮ່ວມທັງໝົດເປັນສັກຂີພະຍານນຳດ້ວຍ. ຈາກນັ້ນຜູ້ແທນສົມບູນເຂົ້າຮ່ວມກອງປະຊຸມ ກໍໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາປະທານກຳມະບານຮາກຖານສຶກສາຊຸດໃໝ່, ເຊິ່ງມີຜູ້ສະໝັກຫ້າສະຫາຍ, ເລືອກເອົາສາມ. ຜົນຂອງການປ່ອນບັດໄດ້ຕົກລົງເຫັນດີເປັນເອກະພາບ, ເລືອກເອົາສະຫາຍ ຄຳຮຸ່ງ ວັດຈະເລີນແພງ ເປັນປະທານກຳມະບານຮາກຖານສຶກສາທິການກິລາເມືອງຊຸດໃໝ່, ສະຫາຍ ນວນທອງ ພີລະວັນ, ສະຫາຍ ນາງ ພູນິສອນ ພຸດທິສັກ ເປັນຮອງ. ກອງບັນຊາການທະຫານເມືອງເຊໂປນ ສ້າງຂະບວນການອອກແຮງງານລວມເຂົ້າໜ້າເຂົ້າຕ້ອນ ວັນສ້າງຕັ້ງກອງທັບປະຊາຊົນລາວ 20 ມັງກອນ ຄົບຮອບ 68 ປີທີ່ຈະມາເຖິງນີ້. ຕອນເຊົ້າວັນທີ 16 ທັນວາ 2016 ນີ້ ຢູ່ກອງບັນຊາການທະຫານເມືອງເຊໂປນ ແຂວງສະຫວັນນະເຂດ, ທ່ານ ຮ້ອຍເອກ ວົງແກ້ວ ເຂັມມະນີ ຮອງພະແນກການເມືອງ ກອງບັນຊາການທະຫານເມືອງເຊໂປນ ໄດ້ຊີ້ນຳນຳພາອ້າຍນ້ອງທະຫານພາຍໃນເມືອງ ສ້າງຂະບວນການອອກແຮງງານລວມ. ໜ້າວຽກທີ່ເຮັດ ເຂົາເຈົ້າໄດ້ສາມັກຄີກັນຖາງປ່າຫຍ້າບ່ອນທີ່ຮົກເຮື້ອຕາມແຄມຮົ້ວບໍລິເວນຄ້າຍ, ອະນາໄມຫ້ອງການ, ປັດກວາດສິ່ງເສດເຫຼືອ, ຂີ້ເຫຍື້ອ, ຖົງຢາງ ແລະ ອື່ນໆ ໃຫ້ສະອາດງາມຕາ ແລະ ເປັນລະບຽບຮຽບຮ້ອຍ. ທັງນີ້ກໍເພື່ອເປັນການສ້າງຂະບວນການຄຳນັບຮອດຕ້ອນວັນສ້າງຕັ້ງກອງທັບປະຊາຊົນລາວ 20 ມັງກອນ 1949 ຫາ 20 ມັງກອນ 2016 ຄົບຮອບ 68 ປີທີ່ຈະມາເຖິງນີ້ ໃຫ້ມີບັນຍາກາດເປັນຂະບວນຟົດຟື້ນ. ເອົາເລີຍບໍ່? ເອົາ ຂ້າພະເຈົ້າໃນນາມຫົວໜ້າໂຄສະນາອົບຮົມເນາະ ຕາງໜ້າກອງບັນຊາການ ວ່າມື້ນີ້ອ້າຍນ້ອງນາຍ ແລະ ພົນທະຫານ ໝົດທົ່ວກອງບັນຊາການ ພາກັນອະນາໄມລວມເນາະ ເພື່ອຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 68 ປີທີ່ຈະມາໝູນວຽນມາເຖິງນີ້ເນາະ ຖືວ່າອ້າຍນ້ອງໄດ້ພ້ອມພຽງກັນຖາງຫຍ້າອ້ອມຄ້າຍ ແຕ່ລະຄົນແຕ່ລະສະຫາ